ບົດຮຽນຊີວິດ ບົດທີ 25 ຮຽນຮູ້ທີ່ຈະປະຕິເສດ. ການຮຽນຮູ້ທີ່ຈະເວົ້າວ່າ ບໍ່ ເປັນທັກສະສຳຄັນໃນການຮັກສາຂອບເຂດຂອງຕົນເອງ. ຫຼາຍຄົນຮູ້ສຶກຜິດເມື່ອຈະຕ້ອງປະຕິເສດ, ແຕ່ມັນເປັນສິ່ງຈຳເປັນ. ຈົ່ງເຂົ້າໃຈວ່າເວລາ ແລະ ພະລັງງານຂອງເຮົາມີຈຳກັດ. ເຮົາບໍ່ສາມາດເຮັດທຸກຢ່າງ ຫຼື ເປັນທຸກຢ່າງໃຫ້ທຸກຄົນໄດ້. ເມື່ອຕ້ອງປະຕິເສດ, ເຮົາຕ້ອງເຮັດດ້ວຍຄວາມສຸພາບ, ແຕ່ໃຫ້ໜັກແໜ້ນ. ອະທິບາຍເຫດຜົນໃຫ້ສັ້ນໆ ຖ້າຈຳເປັນ, ແຕ່ບໍ່ຕ້ອງຂໍໂທດຫຼາຍເກີນໄປ. ຈົ່ງຈຳໄວ້ວ່າ ການປະຕິເສດບາງສິ່ງ ໝາຍເຖິງການເປີດໂອກາດໃຫ້ເຮົາໄດ້ພົບກັບສິ່ງທີ່ສຳຄັນກວ່າໃນຊີວິດ. ດ້ວຍຮັກຈາກຄູວັນແບ່ງປັນຄວາມຮູ້. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ.